ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ແລ້ວວ່າ ປະເທດລາວຂອງພວກເຮົານັ້ນ ມີທ່າແຮງບົ່ມຊ້ອນໃນການພັດທະນາປະເທດຫຼາຍດ້ານ ແລະ ໜຶ່ງໃນນັ້ນກໍຄືທ່າແຮງທາງດ້ານການທ່ອງທ່ຽວນັ້ນເອງທ່ານຜູ້ຊົມ. ອາດເວົ້າໄດ້ວ່າອຸດສາຫະກຳການທ່ອງທ່ຽວຂອງປະເທດລາວເຮົານັ້ນ ສາມາດສ້າງລາຍໄດ້ ແລະ ນຳເອົາເງິນຕາຕ່າງປະເທດເຂົ້າມາສູ່ປະເທດລາວຂອງພວກເຮົາໄດ້ເປັນຈຳນວນມະຫາສານ ຫຼືວ່າໄດ້ເປັນຈຳນວນຫຼວງຫຼາຍ. ປະເທດລາວຂອງພວກເຮົາແມ່ນປະເທດໜຶ່ງທີ່ມີທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວ ແລະ ກໍມີສະຖານທີ່ທ່ອງທ່ຽວທີ່ສວຍສົດງົດງາມຫຼາຍແຫ່ງ. ບໍ່ວ່າຈະເປັນການທ່ອງທ່ຽວທາງດ້ານປະຫວັດສາດ, ການທ່ອງທ່ຽວທາງດ້ານວັດທະນະທຳ, ພົ້ນເດັ່ນກວ່າໝູ່ກໍຄືການທ່ອງທ່ຽວທາງດ້ານທຳມະຊາດນັ້ນເອງທ່ານຜູ້ຊົມ. ເຊິ່ງແຫຼ່ງທ່ອງທ່ຽວທາງທຳມະຊາດນັ້ນກໍມີນັບຕັ້ງແຕ່ແມ່ນ້ຳລຳເຊ, ຫ້ວຍຮ່ອງຄອງບຶງ, ພູຜາປ່າໄມ້ທີ່ມີຄວາມອຸດົມສົມບູນ ແລະ ສວຍສົດງົດງາມ, ມີນ້ຳຕົກຕາດ, ມີຖ້ຳຫີນປູນ ແລະ ອື່ນໆ ທ່ານຜູ້ຊົມ. ບັນດາສະຖານທີ່ທ່ອງທ່ຽວເຫຼົ່ານີ້ກໍລ້ວນແລ້ວແຕ່ມີທິວທັດທີ່ສວຍສົດງົດງາມ ແລະ ເປັນທີ່ເພິ່ງພໍໃຈສຳລັບນັກທ່ອງທ່ຽວທີ່ໄດ້ມາຢ້ຽມຢາມ. ສ່ວນວ່າບັນດາສະຖານທີ່ທ່ອງທ່ຽວທີ່ຂຶ້ນຊື່ ແລະ ຢືນຢູ່ແຖວໜ້າຂອງປະເທດລາວພວກເຮົານັ້ນ ກໍປະກອບມີຫຼາຍແຫ່ງດ້ວຍກັນທ່ານຜູ້ຊົມ. ບໍ່ວ່າຈະເປັນພະທາດຫຼວງວຽງຈັນ ອັນເປັນສູນລວມຈິດໃຈຂອງປວງຊົນລາວທັງຊາດ, ປະຕູໄຊ ຫຼື ອະນຸສາວະລີ, ວັດສີສະເກດ ເຊິ່ງເປັນວັດເກົ່າແກ່ຄູ່ບ້ານຄູ່ເມືອງຂອງຊາດລາວເຮົາມາ ນັບຕັ້ງແຕ່ອານາຈັກລາວລ້ານຊ້າງ, ຫໍພະແກ້ວ ເຊິ່ງເປັນສະຖານທີ່ປະດິດສະຖານພະແກ້ວມໍລະກົດໃນສະໄໝອານາຈັກລາວລ້ານຊ້າງຈະເລີນຮຸ່ງເຮືອງ ກ່ອນທີ່ສັກດິນາສະຫຍາມຈະຈູດເຜົາເມືອງວຽງຈັນ ແລະ ປຸ້ນສະດົມເອົາເຄື່ອງຄ້ຳຂອງຄູນຂອງລາວໄປ, ໃນນັ້ນລວມມີທັງພະແກ້ວມໍລະກົດນຳ. ນອກຈາກນັ້ນກໍຍັງມີສະຖານທີ່ທ່ອງທ່ຽວທີ່ລືຊື່ອື່ນໆອີກ ເຊັ່ນ ນະຄອນຫຼວງພະບາງ ເຊິ່ງເປັນເມືອງເອກ ຫຼືວ່າເປັນເມືອງຫຼວງເກົ່າຂອງອານາຈັກລາວລ້ານຊ້າງ ແລະ ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກ. ໃນນະຄອນຫຼວງພະບາງນັ້ນ ກໍປະກອບມີສະຖານທີ່ທ່ອງທ່ຽວທີ່ສຳຄັນຫຼາຍແຫ່ງ, ບໍ່ວ່າຈະເປັນວັດຊຽງທອງ, ວັດວິຊຸນ, ທາດພູສີ, ນ້ຳຕົກຕາດກວາງຊີ ເປັນຕົ້ນ. ຫຍັບລົງມາທາງຕອນກາງຂອງປະເທດ ກໍປະກອບມີເມືອງທ່ອງທ່ຽວທີ່ຂຶ້ນຊື່ຫຼາຍແຫ່ງ, ບໍ່ວ່າຈະເປັນເມືອງເຟືອງ, ເມືອງວັງວຽງ, ເມືອງແກ້ວອຸດົມ, ເຊິ່ງບັນດາເມືອງທີ່ຂ້າພະເຈົ້າໄດ້ກ່າວມານັ້ນ ເປັນເມືອງທີ່ອ້ອມຮອບໄປດ້ວຍຂຸນເຂົາ, ພູຜາປ່າໄມ້ທີ່ສູງຊັນ, ມີທັດສະນີຍະພາບທີ່ສວຍສົດງົດງາມ. ເມື່ອນັກທ່ອງທ່ຽວໄດ້ມາຢ້ຽມຢາມຂົງເຂດນີ້ແລ້ວ, ຕ່າງກໍໄດ້ຮັບຄວາມປະທັບໃຈກັບໄປຕາມໆກັນ. ສ່ວນວ່າຢູ່ແຂວງຊຽງຂວາງນັ້ນ ກໍປະກອບມີທົ່ງໄຫຫີນ ເຊິ່ງເປັນສະຖານທີ່ທີ່ລຶກລັບ ແລະ ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກໄປແລ້ວ. ສຳລັບຢູ່ແຂວງຫົວພັນນັ້ນ ກໍປະກອບມີສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ, ຖ້ຳ ເຊິ່ງເປັນສະຖານທີ່ພັກເຊົາຂອງບັນດາຜູ້ນຳການປະຕິວັດລາວໃນສະໄໝກ່ອນ. ເມືອງວຽງໄຊເປັນອີກສະຖານທີ່ທ່ອງທ່ຽວໜຶ່ງທີ່ສວຍສົດງົດງາມ ແລະ ມີຊື່ສຽງໃນລະດັບໂລກ, ເຊິ່ງໃນຄັ້ງໜຶ່ງຂອງຊີວິດຄວນໄດ້ໄປຢ້ຽມຢາມສະຖານທີ່ແຫ່ງນີ້ ຫຼືວ່າສະຖານທີ່ດັ່ງກ່າວ. ຫຍັບລົງມາທາງພາກກາງຕອນໃຕ້ຂອງປະເທດລາວພວກເຮົານັ້ນ, ໂດຍສະເພາະແມ່ນແຂວງຄຳມ່ວນ, ຖືວ່າແຂວງນີ້ເປັນອີກແຂວງໜຶ່ງທີ່ຂຶ້ນຊື່ລືນາມທາງດ້ານສະຖານທີ່ທ່ອງທ່ຽວ, ບໍ່ວ່າຈະເປັນພູຫີນໜາມໜໍ່, ຖ້ຳກອງລໍ, ຖ້ຳນາງແອ່ນ, ຖ້ຳປາເຊື່ອມ, ຖ້ຳລອດເຊບັ້ງໄຟ. ບັນດາສະຖານທີ່ເຫຼົ່ານີ້ກໍລ້ວນແລ້ວແຕ່ມີຄວາມມະຫັດສະຈັນເຊື່ອງຊ້ອນໄວ້ຢູ່, ເຮັດໃຫ້ຜູ້ທີ່ໄດ້ໄປຢ້ຽມຢາມ ແລະ ສຳຜັດນັ້ນ ຕ່າງກໍໄດ້ຮັບຄວາມປະທັບໃຈກັບໄປຢ່າງບໍ່ມີວັນຫຼົງລືມ. ສ່ວນວ່າຢູ່ແຂວງຈຳປາສັກພາກໃຕ້ຂອງປະເທດລາວເຮົານັ້ນ ກໍເປັນອີກແຂວງໜຶ່ງທີ່ຂຶ້ນຊື່ດ້ານແຫຼ່ງທ່ອງທ່ຽວທາງທຳມະຊາດ, ບໍ່ວ່າຈະເປັນປ່າດົງດິບ, ນ້ຳຕົກຕາດ ເຊັ່ນ ຕາດຟານ, ຕາດເຍືອງ, ຕາດຄອນພະເພັງ, ຕາດສວມ, ຕາດຄູ ແລະ ຍັງມີອີກຫຼາຍໆຕາດທີ່ຍັງບໍ່ທັນໄດ້ເປີດເປັນແຫຼ່ງທ່ອງທ່ຽວຢ່າງທາງການ. ເຊິ່ງບັນດາຕາດ ຫຼືວ່າແຫຼ່ງທ່ອງທ່ຽວເຫຼົ່ານີ້ ຕ່າງກໍມີຄວາມສວຍສົດງົດງາມບໍ່ແພ້ແຫຼ່ງທ່ອງທ່ຽວອື່ນໆ ທີ່ມີຢູ່ໃນປະເທດລາວຂອງພວກເຮົາ. ນອກຈາກນັ້ນ, ແຂວງຈຳປາສັກເອງກໍຍັງມີສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ ແລະ ໄດ້ຮັບຂຶ້ນທະບຽນເປັນມໍລະດົກໂລກ ຢ່າງວັດພູຈຳປາສັກ, ເຊິ່ງເປັນປູຊະນີຍະສະຖານສຳຄັນອີກແຫ່ງໜຶ່ງຂອງປະເທດລາວ. ບັນດາສະຖານທີ່ທ່ອງທ່ຽວ ຫຼືວ່າແຫຼ່ງທ່ອງທ່ຽວເຫຼົ່ານີ້ ເປັນພຽງບາງສ່ວນທີ່ຂ້າພະເຈົ້າໄດ້ນຳມາສະເໜີໃຫ້ບັນດາທ່ານໄດ້ຮັບຟັງກັນໃນວິດີໂອນີ້ ແລະ ໃນແຕ່ລະປີນັ້ນ ບັນດາສະຖານທີ່ເຫຼົ່ານີ້ກໍສາມາດດຶງດູດນັກທ່ອງທ່ຽວ, ສ້າງເມັດເງິນ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວບັນດາເຜົ່າ, ຫົວໜ່ວຍບໍລິການດ້ານການທ່ອງທ່ຽວ, ບໍ່ວ່າຈະເປັນໂຮງແຮມ, ເຮືອນພັກ, ຮ້ານອາຫານ ຕະຫຼອດຮອດປະຊາຊົນພາຍໃນທ້ອງຖິ່ນນັ້ນ ໄດ້ເປັນຈຳນວນມະຫາສານ ແລະ ໄດ້ຮັບຜົນປະໂຫຍດໄປຕາມໆກັນ. ເວົ້າໄດ້ວ່າອຸດສາຫະກຳການທ່ອງທ່ຽວນັ້ນ ມີບົດບາດສຳຄັນຕໍ່ລະບົບເສດຖະກິດປະເທດລາວຂອງພວກເຮົາເປັນຢ່າງຍິ່ງ, ທ່ານຜູ້ຊົມ. ຂະນະດຽວກັນ, ສິ່ງທີ່ຄວນເອົາໃຈໃສ່, ເຖິງແມ່ນວ່າພວກເຮົາຈະມີທ່າແຮງທາງດ້ານການທ່ອງທ່ຽວກໍຕາມ, ແຕ່ພວກເຮົາກໍຍັງຕ້ອງເອົາໃຈໃສ່ ແລະ ມີວຽກຕ້ອງເຮັດໃນຫຼາຍໜ້າວຽກດ້ວຍກັນ. ບໍ່ວ່າຈະເປັນການປັບປຸງພື້ນຖານໂຄງລ່າງທາງດ້ານການຄົມມະນາຄົມ ໃຫ້ມີການໄປມາຢ່າງສະດວກສະບາຍ, ປັບປຸງບ້ານພັກໂຮງແຮມ, ປັບປຸງຮ້ານອາຫານໃຫ້ໄດ້ມາດຕະຖານ, ປັບປຸງການບໍລິການ, ຕະຫຼອດຮອດວຽກງານຂົນສົ່ງໃຫ້ໄດ້ມາດຕະຖານ. ເຄື່ອງດື່ມ ແລະ ອາຫານກໍຕ້ອງໄດ້ມີການປັບປຸງໃຫ້ມີຄວາມປອດໄພ, ໃຫ້ມີ ອຢ ຮອງຮັບ, ປັບປຸງລະບົບການຮັກສາຄວາມປອດໄພໃຫ້ແກ່ນັກທ່ອງທ່ຽວ, ໃຫ້ພວກເຂົາຮູ້ສຶກວ່າເວລາມາທ່ຽວປະເທດລາວຂອງພວກເຮົາແລ້ວ ໃຫ້ມີຄວາມອົບອຸ່ນ ເໝືອນກັບພວກເຂົາໄດ້ອາໄສຢູ່ໃນເຮືອນຂອງພວກເຂົາເອງ. ພະຍາຍາມຫຼີກລ່ຽງແນວຄິດສວຍໂອກາດ, ເອົາລັດເອົາປຽບນັກທ່ອງທ່ຽວ, ເພາະມັນຈະເປັນການສ້າງພາບພົດທີ່ບໍ່ດີໃຫ້ແກ່ພາກການທ່ອງທ່ຽວຂອງປະເທດເຮົາ. ຖ້າເຮັດໄດ້ຕາມທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ, ຮັບຮອງກໍຈະມີເງິນຕາຕ່າງປະເທດໄຫຼເຂົ້າມາສູ່ປະເທດລາວຂອງພວກເຮົາຢ່າງມະຫາສານ ແລະ ບໍ່ຂາດສາຍຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.